ບາຍດີທ່ານຜູ້ຊົມ, ກັບມາພູດຄຸຍກັນເຊັ່ນເຄີຍ Talk Time ກັບແມັກ ໃນວັນທີ 22 ເມສາ ປີ 2026 ເຊິ່ງແມັກກໍຕ້ອງບອກວ່າແມັກກໍຮູ້ສຶກດີໃຈເນາະ ແລ້ວກໍມີຄວາມສຸກທຸກຄັ້ງທີ່ໄດ້ທຳຄລິບວິເຄາະ ແລ້ວກໍພູດຄຸຍກັບທ່ານຜູ້ຊົມ. ເມື່ອແມັກນັ້ນໄດ້ໄປອ່ານຄອມເມັນເນາະ ພີ່ໆ FC ທຸກຄົນໄດ້ເຂົ້າມາຄອມເມັນພູດຄຸຍ ແລ້ວກໍແລກປ່ຽນກັນ. ເຊິ່ງແມັກກໍຕ້ອງຂໍບອກກ່ອນວ່າແມັກນັ້ນອາດຈະຕອບຄອມເມັນຊ້າ ກໍຕ້ອງຂໍອະໄພເນາະ ເພາະວ່າແມັກນັ້ນກໍມີຫຼາຍຢ່າງໃຫ້ທຳ ແລ້ວກໍທຳງານຜູ້ດຽວ. ແຕ່ວ່າແມັກຂໍຄອນເຟີມ 100 ເປີເຊັນ ວ່າແມັກນັ້ນໄດ້ອ່ານຄົບທຸກຄອມເມັນຢ່າງແນ່ນອນທ່ານຜູ້ຊົມ. ວ່າແມັກມີເວລາແມັກກໍມານັ່ງໄຖ່ອ່ານແມ່ນບໍ່ ແຕ່ວ່າຈະໃຫ້ຕອບໃນທັນທີນະ ແມັກກໍຕ້ອງຍອມຮັບວ່າບໍ່ສາມາດທຳໄດ້. ແມັກກໍອ່ານໆໄປໃນແຕ່ລະວັນທີ່ແມັກມີເວລາວ່າງ ອ່ານທຸກຄອມເມັນຢ່າງແນ່ນອນ. ແຕ່ວ່າເລື່ອງຕອບກັບນັ້ນ ແມັກພະຍາຍາມເນາະ ຫາເວລາໃນການຕອບກັບກັບທ່ານຜູ້ຊົມຢ່າງແນ່ນອນ. ກໍຕ້ອງຂໍຂອບໃຈທຸກທ່ານທີ່ເຂົ້າມາຄອມເມັນ ແລ້ວກໍແລກປ່ຽນພູດຄຸຍກັນ. ໃນຮອດ EP ນີ້ ເນື່ອງຈາກວ່າແມັກນັ້ນກໍໄດ້ໄປເຫັນຄລິບໜຶ່ງເນາະ ກ່ຽວກັບລົດຕິດຂອງກຸງເທບ ທີ່ວ່າເປັນເບີຕົ້ນຂອງໂລກນີ້ແຫຼະ ກໍຄືຕິດທັອບ 10 ຂອງໂລກສຳລັບກຸງເທບ ທີ່ວ່າເປັນເມືອງທີ່ວ່າມີລົດຕິດ ເຊິ່ງແນ່ນອນວ່າກໍເປັນຂໍ້ເທັດຈິງເນາະ. ເຊິ່ງໃນນັ້ນແມັກຄິດວ່າກໍມາຈາກເລື່ອງຂອງກຸງເທບນັ້ນເປັນເມືອງທີ່ນັກທ່ອງທ່ຽວເຂົ້າມາທ່ຽວຫຼາຍທີ່ສຸດ ເປັນເບີຕົ້ນຂອງໂລກແມ່ນບໍ່? ແລ້ວກໍເປັນອັນດັບໜຶ່ງກໍມີແມ່ນບໍ່ ທີ່ວ່າແຊງໜ້າປາຣີສ ລອນດອນ ເປັນເມືອງທີ່ນັກທ່ອງທ່ຽວນັ້ນເຂົ້າມາທ່ອງທ່ຽວ 30 ກວ່າລ້ານ 40 ລ້ານ. ນັ້ນມັນບໍ່ແປກເນາະວ່າລົດນັ້ນຈະຕິດ. ໂອເຄ ແນ່ນອນແຫຼະວ່າບໍ່ໄດ້ເປັນພຽງແຕ່ເຫດຜົນຫຼັກ ຫຼືວ່າເຫດຜົນດຽວ ແຕ່ວ່າມັນກໍມີສ່ວນຢ່າງແນ່ນອນສຳລັບນັກທ່ອງທ່ຽວທີ່ເດີນທາງເຂົ້າມາ ແລ້ວກໍທຳໃຫ້ລົດຕິດແມ່ນບໍ່? ລອງຄິດພາບວ່າ ສະເພາະແຕ່ຄົນກຸງເທບກໍເຍອະແມ່ນບໍ່ ໃນການໃຊ້ລົດໃຊ້ຖະໜົນ. ນັກທ່ອງທ່ຽວເຂົ້າມາປີໜຶ່ງສະເລ່ຍ 30 ກວ່າລ້ານຄົນນີ້ ແນ່ນອນວ່າມັນເປັນສ່ວນໜຶ່ງທີ່ວ່າເສີມທຳໃຫ້ລົດຕິດເພີ່ມຂຶ້ນທ່ານຜູ້ຊົມ. ເຮົາໄປພູດຄຸຍກັນເນາະວ່າ ເປັນຫຍັງນັກທ່ອງທ່ຽວເຂົ້າມາເຍອະຈຶ່ງທຳໃຫ້ລົດຕິດ? ແນ່ນອນ ນັກທ່ອງທ່ຽວນັ້ນມັກຈະກະຈຸກຕົວຢູ່ທີ່ຈຸດເດີມແມ່ນບໍ່? ເຊັ່ນວ່າ ສະຫຍາມ, ອະໂສກ, ສີລົມ, ເຍົາວະລາດ, ເຂົ້າສານ, ລິມແມ່ນ້ຳ ແລ້ວກໍສະໜາມບິນ ທີ່ຕ້ອງເປັນຈຸດນັກທ່ອງທ່ຽວນັ້ນ ສ່ວນໃຫຍ່ຕ້ອງໄດ້ໄປແມ່ນບໍ່? ແລ້ວກໍເດີນທາງສຳລັບເປັນພອຍສຳລັບກຸງເທບມະຫານະຄອນ. ແລ້ວກໍເວລາທ່ຽວສ່ວນໃຫຍ່ນັ້ນກໍທັບກັນ ຫຼືວ່າເໝາະເຈາະກັບເວລາເລັ່ງດ່ວນຂອງຄົນກຸງເທບ ຫຼືວ່າເປັນໂມງລັດຖະການແມ່ນບໍ່? ບໍ່ວ່າຈະເປັນການເດີນທາງໄປທຳງານ, ເດີນທາງໄປສົ່ງລູກ ຫຼືວ່ານັກຮຽນບໍ່ ທີ່ວ່າເດີນທາງໄປມະຫາໄລຕ່າງໆ ແຕ່ມັນກໍເປັນເວລາດຽວກັນ ທຳໃຫ້ລົດບົນຖະໜົນນັ້ນມັນແໜ້ນຂຶ້ນພ້ອມກັນ. ເຊິ່ງຂໍ້ນີ້ມັນກໍເປັນຂໍ້ທີ່ເບສິກພື້ນຖານຢູ່ແລ້ວ. ແລ້ວກໍຫຼາຍຄົນນັ້ນກໍຍັງໃຊ້ລົດແທັກຊີເນາະ, ລົດຕູ້ ຫຼືວ່າລົດສ່ວນຕົວ ເພາະວ່າຕ້ອງຂົນຂອງແມ່ນບໍ່ ນັກທ່ອງທ່ຽວ ແລ້ວກໍມີການເດີນທາງເປັນກຸ່ມ ຫຼືວ່າເປັນທົວນະ, ສະເພາະກໍຄືນັກທ່ອງທ່ຽວຈາກຈີນນັ້ນແຫຼະ ຫຼືວ່າໄປຫຼາຍຈຸດຕໍ່ວັນ. ເຊິ່ງຈຸດທີ່ນັກທ່ອງທ່ຽວເນາະໄປທ່ຽວນີ້ ຫຼາຍແຫຼ່ງສາມາດຮອງຮັບຄົນໄດ້ເຍອະ ກໍຄືຮອງຮັບໄດ້ພຽງພໍ, ແຕ່ວ່າຖະໜົນລອບໆນັ້ນຮັບລົດໄດ້ບໍ່ຕາມສັດສ່ວນນັກທ່ອງທ່ຽວ. ເຊິ່ງຂໍ້ນີ້ເຮົາເຫັນພາບເນາະ ແຫຼ່ງທ່ອງທ່ຽວເຊັ່ນວ່າຫ້າງຕ່າງໆ ແຫຼ່ງຊັອບປິງຕ່າງໆນີ້ ກໍຄືເປັນຫ້າງທີ່ໃຫຍ່ເນາະ, ນັກທ່ອງທ່ຽວເຂົ້າໄປໄດ້ເຍອະແມ່ນບໍ່? ເພາະວ່າເຮົາລອງຄິດພາບວ່າຫ້າງນີ້ມັນເປັນຫ້າງຂະໜາດໃຫຍ່ ຫຼືວ່າຈະເປັນແຫຼ່ງທ່ອງທ່ຽວຕ່າງໆນະ ກໍຄືເປັນແຫຼ່ງຂະໜາດໃຫຍ່ເນາະ, ມະນຸດເຮົາໂຕນ້ອຍໆ ແຕ່ວ່າເມື່ອມາໃຊ້ລົດແມ່ນບໍ່? ໃຊ້ຖະໜົນກໍຄືເປັນລົດຄັນໃຫຍ່, ສະນັ້ນຄົນມາເຍອະ ຄົນມາທ່ຽວເຍອະ ແຕ່ວ່າໃຊ້ລົດຈຳນວນຫຼາຍກໍທຳໃຫ້ລົດຕິດ. ພາບທີ່ເຫັນໄດ້ຈິງໃນຊີວິດປະຈຳວັນເນາະ ເຊັ່ນວ່າ ລົດຕິດທີ່ໜ້າຫ້າງ ແລ້ວກໍໂຮງແຮມ, ແມ້ວ່າຈະບໍ່ແມ່ນຊົ່ວໂມງເລັ່ງດ່ວນ ແຕ່ກໍນັ້ນແຫຼະເນາະ ນັກທ່ອງທ່ຽວມາເຍອະເກີນໄປ. ເຊິ່ງບໍ່ແມ່ນວ່າເປັນເລື່ອງທີ່ບໍ່ດີເນາະ, ເປັນເລື່ອງທີ່ດີຢູ່ແລ້ວ, ນັກທ່ອງທ່ຽວກໍມາທ່ຽວກຸງເທບ 30 ກວ່າລ້ານ 40 ລ້ານ ເປັນເລື່ອງທີ່ດີ ແລ້ວກໍ Amazing ສຸດໆ. ພຽງແຕ່ວ່າເຮົາເວົ້າເຖິງຈຸດທີ່ທຳໃຫ້ລົດຕິດ ແລ້ວກໍລົດແທັກຊີທີ່ຈອດຮັບສົ່ງກໍຈອດເປັນທີ່ໆ ຢູ່ທີ່ໜ້າແຫຼ່ງທ່ອງທ່ຽວນະ, ທຳໃຫ້ຊ່ອງທາງໄຫຼຂອງລົດນັ້ນມັນ ການລະບາຍລົດນະເນາະ ມັນຫາຍໄປ ຫຼືວ່າມັນເຫຼືອໜ້ອຍທ່ານຜູ້ຊົມ. ຖະໜົນເສັ້ນສັ້ນໆນີ້ ລອບຍ່ານທ່ອງທ່ຽວນັ້ນກັບຊ້າກວ່າຖະໜົນຫຼັກບາງຊ່ວງ, ເພາະມີລົດເຂົ້າອອກເປັນຕະຫຼອດເວລາແມ່ນບໍ່? ເຮັດໃຫ້ການກັບລົດນັ້ນມັນອາດຈະຊ້າ. ວັນຢຸດ ຫຼືວ່າເທດສະການນັ້ນຍິ່ງໜັກຂຶ້ນ, ອັນນີ້ແນ່ນອນ. ເຊັ່ນວ່າເທດສະການສົງການເນາະ ຫຼືວ່າປີໃໝ່ສາກົນຕ່າງໆ, ເຊິ່ງກຸງເທບນັ້ນກໍແນ່ນອນວ່າເປັນເບີຕົ້ນຂອງໂລກເລື່ອງການທ່ອງທ່ຽວ, ເປັນເບີໜຶ່ງຂອງໂລກ ໃນເລື່ອງເທດສະການກໍບໍ່ຕ້ອງພູດເຖິງເນາະ, ນັກທ່ອງທ່ຽວກໍປັກໝຸດມາຈາກທົ່ວທຸກມຸມໂລກຢູ່ແລ້ວ. ໃນຊ່ວງນີ້ຍິ່ງໜັກເນາະ, ຄົງຈະບໍ່ຕ້ອງບັນຍາຍຫຼາຍສຳລັບໃນຊ່ວງນີ້ ລົດຕິດແໜ້ນຢ່າງແນ່ນອນ. ເຊິ່ງສະຫຼຸບໃຫ້ເຂົ້າໃຈງ່າຍໆເລີຍກໍຄື ນັກທ່ອງທ່ຽວນັ້ນບໍ່ໄດ້ທຳໃຫ້ລົດຕິດທັງໝົດເນາະ, ກໍຄືບໍ່ໄດ້ເປັນສາເຫດຫຼັກ ຫຼືວ່າສາເຫດດຽວ, ແຕ່ວ່າເປັນຕົວເພີ່ມແຮງກົດທັບເນາະ, ກໍຄືເປັນຕົວເສີມທຳໃຫ້ຖະໜົນນັ້ນມັນແໜ້ນຂຶ້ນ ຈາກທີ່ມັນກໍໜາແໜ້ນຢູ່ແລ້ວ. ບັນຫາຈິງກໍຄືຄົນເຍີະ, ລົດເຍີະ, ບວກກັບຈຸດໝາຍກະຈຸກ, ບວກກັບລະບົບຂົນສົ່ງນັ້ນມັນຈະວ່າພຽງພໍ ມັນກໍພຽງພໍນັ້ນແຫຼະເນາະ. ກໍກຸງເທບກໍພະຍາຍາມເສີມ ຫຼືວ່າພັດທະນາຢູ່ເລື້ອຍໆແມ່ນບໍ່? ເລື່ອງຂອງລົດໄຟຟ້າ BTS ຕ່າງໆ ກໍເສີມຢູ່ເລື້ອຍໆ ແຕ່ວ່ານັກທ່ອງທ່ຽວກໍເຂົ້າມາເຍີະເກີນທ່ານຜູ້ຊົມ. ບິນລົງສະໜາມບິນແລ້ວກໍນັ້ນແຫຼະ ເດີນທາງເຂົ້າມາກຸງເທບມັນກໍໜາແໜ້ນ. ແຕ່ວ່າມີອີກມຸມໜຶ່ງທ່ານຜູ້ຊົມທີ່ເຮົາຕ້ອງພູດເຖິງເນາະ, ກໍຄືເປັນມຸມເບສິກ ແລ້ວກໍພື້ນຖານທີ່ເຮົາຕ້ອງພູດເຖິງ. ກໍເມື່ອເຮົາເວົ້າເຖິງນັກທ່ອງທ່ຽວເຂົ້າມາກຸງເທບຢ່າງມະຫາສານ ຈົນມີສ່ວນທຳໃຫ້ລົດຕິດເນາະ, ນັ້ນກໍຄືລົດຕິດເທົ່າກັບລາຍໄດ້ຂອງລະບົບການເດີນທາງ, ລາຍໄດ້ຂອງຜູ້ປະກອບການໃນໄທ, ລາຍໄດ້ຂອງປະຊາຊົນຜູ້ທຳມາຄ້າຂາຍແມ່ນບໍ່? ເຊັ່ນວ່ານັກທ່ອງທ່ຽວທີ່ເຂົ້າມາເພີ່ມຂຶ້ນ ແນ່ນອນທຳໃຫ້ຄວາມຕ້ອງການໃນການເດີນທາງນັ້ນ ທີ່ມັນອາດຈຳເປັນຕ້ອງໃຊ້ພາຫະນະ ເຊັ່ນວ່າໃຊ້ລົດແທັກຊີເພີ່ມຂຶ້ນ, ລົດຮັບຈ້າງ, ແອັບລຽກລົດ ແລະກໍລົດເຊົ່ານັ້ນມັນສູງຂຶ້ນທັນທີເນາະ. ນີ້ກໍຄືລາຍໄດ້. ຄົນຂັບລົດນັ້ນມີໂອກາດຮັບງານຕໍ່ເນື່ອງເພີ່ມຂຶ້ນ, ໂດຍສະເພາະໃນໂຊນທ່ອງທ່ຽວ ແລະກໍຊ່ວງພີກ. ທຸລະກິດທີ່ກ່ຽວຂ້ອງ ເຊັ່ນວ່າ ລົດຕູ້ຮັບສົ່ງຕັ້ງແຕ່ໂຮງແຮມໄປກັບສະໜາມບິນ ແລະກໍທົວທ້ອງຖິ່ນ, ລວມເຖິງບໍລິສັດຕ່າງໆເນາະ ທີ່ໃຫ້ບໍລິການຮັບສົ່ງ ບໍ່ວ່າຈະເປັນໃນຮູບແບບໃດ ກໍຈະໄດ້ຮັບອານິສົງໂດຍຕົງຈາກນັກທ່ອງທ່ຽວທີ່ເຂົ້າມາໃນການໃຊ້ລົດໃຊ້ຖະໜົນແມ່ນບໍ່? ແມ້ວ່າລົດຈະຕິດຫຼາຍຂຶ້ນ, ແຕ່ວ່ານັ້ນກໍເທົ່າກັບເງິນໝູນວຽນໃນລະບົບການເດີນທາງໃນກຸງເທບມະຫານະຄອນກໍເພີ່ມຂຶ້ນໄປຕາມໆກັນ. ເຊິ່ງນັ້ນແຫຼະ ທີ່ຈິງມັນກໍເປັນຂໍ້ດີເນາະ, ອັນນີ້ເຮົາບໍ່ໄດ້ມາເວົ້າວ່າມັນເປັນຂໍ້ເສຍ ລົດຕິດນັ້ນນີ້ເນາະ, ເຮົາພຽງແຕ່ມາຄິດພາບວ່າ ໂອ້ ນັກທ່ອງທ່ຽວເຂົ້າມາກຸງເທບນີ້ ໂອ້ ກໍຄືເປັນເມືອງລະດັບໂລກເນາະ, 30-40 ລ້ານ ຈົນທຳໃຫ້ລົດຕິດ, ລາຍໄດ້ເຂົ້າມາຢ່າງມະຫາສານ. ນີ້ຄືຈຸດທີ່ເຮົາພູດຄຸຍ ແລ້ວກໍວິເຄາະກັນທ່ານຜູ້ຊົມ. ກໍປະມານນີ້ກໍແລ້ວກັນທ່ານຜູ້ຊົມ. ສຳລັບເລື່ອງຂອງ EP ນີ້ກໍບໍ່ໄດ້ມີຫຍັງທີ່ວ່າຊັບຊ້ອນ ຫຼືວ່າຍືດເຍື້ອຫຍຸ້ງຍາກຫຍັງເນາະ, ກໍເປັນເລື່ອງທີ່ດີສຳລັບກຸງເທບມະຫານະຄອນ ທີ່ວ່ານັກທ່ອງທ່ຽວນັ້ນເຂົ້າມາທ່ຽວໃນແຕ່ລະປີນັ້ນຢ່າງລົ້ນຫຼາມເນາະ, ກໍເປັນເລື່ອງທີ່ຕ້ອງສະແດງຄວາມຍິນດີເປັນຢ່າງຍິ່ງກັບກຸງເທບມະຫານະຄອນຂອງໄທ. ນັກທ່ອງທ່ຽວເຂົ້າມາທຸກຄົນມີລາຍໄດ້ ແຮັບປີ້ກັນທຸກພາກສ່ວນ. ແຕ່ວ່າເລື່ອງລົດຕິດມັນກໍເປັນເລື່ອງທຳມະດາເນາະ ທີ່ວ່າມັນ ເມື່ອຄົນທະລັກເຂົ້າມາກໍຕ້ອງແລກມາດ້ວຍສິ່ງໃດສິ່ງໜຶ່ງເນາະ, ແຕ່ວ່າທຸກສິ່ງທຸກຢ່າງນັ້ນກໍເປັນລາຍໄດ້ຂອງປະຊາຊົນຊາວໄທແມ່ນບໍ່, ຜູ້ປະກອບການທຸກລະດັບຊັ້ນທີ່ວ່າໄດ້ຮັບອານິສົງຈາກນັກທ່ອງທ່ຽວທີ່ວ່າຫຼັ່ງໄຫຼເຂົ້າມາ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ມີຕົວໃດຈະມາແລກປ່ຽນພູດຄຸຍກັນ ກໍເຕັມທີ່ທີ່ກໍຄອມເມັນ. ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຊົມຮັບຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.